ຕື່ນເຊົ້າມາກໍໄປທຳງານ, ຕົກເຢັນກໍກັບຫ້ອງ. ຊີວິດຊ່າງ, ອາຊີບຊ່າງ ກໍຢ່າງນີ້ແຫຼະທຸກຄົນ, ກະແບບນີ້ແຫຼະພີ່ນ້ອງ ຊ່າງກະ. ທັກທາຍສະບາຍດີພີ່ນ້ອງປ້ອງປາຍ ທັງຜູ້ໃກ້ຜູ້ໄກ ແລະ ຜູ້ໃໝ່ຜູ້ເກົ່າ, ມາພົບພໍ້ກັບຊ່າງໜຸ່ມຄືເກົ່າມື້ນີ້. ເດີນທາງໄປເຮັດວຽກເຮັດງານຄືເກົ່າພີ່ນ້ອງ ພີ້ ອອກມາທາງໜ້າທາງມື້ນີ້. ຊິມາຊື້ຂອງຢູ່ແນວກິນກ່ອນເນາະ. ກັບເຂົ້າຕອນທ່ຽງ ກໍຊິມາຊື້ປີ້ງເປັດປີ້ງໄກ່ແຖວນີ້ແຫຼະທຸກຄົນ. ນີ້ແຫຼະ ຂ້າງໆທາງແຖວນີ້ແຫຼະ. ເບິ່ງຊົມບັນຍາກາດໄປພ້ອມທຸກຄົນ. ໂອ້ ຢູ່ນີ້ກໍສວຍສົດງາມເດີ. ຕົ້ນໄມ້ນີ້ຈັກເຂົາເຮັດແນວໃດເນາະທຸກຄົນເນາະ. ຕັດແບບວ່າຕັດແຕ່ງແບບງາມຂະໜາດວ່າ. ຕົກມາປີໃໝ່ປີນີ້ກະ ອາກາດບັນຍາກາດກະຊິເຢັນໜາວໆແດ່ພີ່ນ້ອງ. ສອງສາມມື້ແລ້ວ ເຢັນໜາວຂະໜາດ. ທີມງານເຮົາກະເລີ່ມຕື່ນສວາຍແດ່ເນາະ. ເພື່ອຊິຮອດໜ້າງານກໍພຸ້ນແຫຼະ 8 9 ໂມງເນາະ. ແຕ່ກະຢ່າມັນທຸກຄົນ 8 9 ໂມງກໍໄປຄືເກົ່າ ສູ້ວຽກສູ້ງານຄືເກົ່າເນາະ. ຄັນບໍ່ເຮັດບໍ່ຫາກໍຄືບໍ່ມີເງິນບໍ່ມີຄຳແຫຼະ. ເຮັດວຽກເຮັດງານແບບຊ່າງໜຸ່ມໄປເຮັດນີ້ ມີເດ້ຄົນບໍ່ໄດ້ອາບນ້ຳເຮັດງານທຸກຄົນ. ຂ້ອຍເຫັນຢູ່ໃສເກົ່າຂ້ອຍເນາະ ຂ້ອຍເອີ່ຍຊື່ລາວເນາະ ລູກພີ່ເກົ່າວ່າຢູ່ບ່ອນຂ້ອຍເຄີຍເຮັດງານຢູ່ນຳຫັ້ນ ຫຼາຍມື້ຂະໜາດ ບໍ່ໄດ້ອາບນ້ຳເລີຍທຸກຄົນ. ຈົນຈັກວ່າອາທິດໜຶ່ງພຸ້ນແຫຼະອາບເທື່ອໜຶ່ງ. ຈັກລາວຢູ່ໄດ້ແນວໃດເນາະ ບໍ່ວ່າຊິຮ້ອນ ຫຼືວ່າໜາວ ລາວຊິບໍ່ມັກອາບນ້ຳຫັ້ນນະທຸກຄົນ. ແຕ່ກໍເບິ່ງຄົນກໍບໍ່ໄດ້ສົກກະປົກພໍປານໃດເລີຍແຫຼະ. ແຕ່ງເນື້ອແຕ່ງຕົວຈົບເຈືອຄືເກົ່າເນາະ. ອັນນີ້ກໍບໍ່ແມ່ນວ່າລາວມາຊັກພື້ນເດີທຸກຄົນ ຊິເວົ້າສູ່ຟັງຊື່ໆພີ່ນ້ອງ. ແຕ່ວ່າເວົ້າເລື່ອງເຮັດວຽກເຮັດງານນີ້ເຮັດ ຂັບລົດຂັບລານີ້ຂັບ ໄປສົ່ງຄົນງອກຄົນງານນີ້ເຮັດເປັນໝົດເນາະ. ເປັນຂ້ອຍ ຂ້ອຍວ່າຂ້ອຍຢູ່ບໍ່ໄດ້ດອກ. ບໍ່ຈັກຂີດຂີ້ຜອກຂີ້ຝຸ່ນ ບໍ່ຈັກຂີດຜະໜອກຜະໜັງ ແບກຖອກແບກທໍ່ອີກ ເຫື່ອໄຫຼໄຂ່ຍ້ອຍນີ້ ບໍ່ອາບນ້ຳນີ້ຢູ່ບໍ່ໄດ້ໂລດ.